ຈັງຫວະນີ້ແຫຼະ ມາ ໂອ້ ນີ້ ເຫັນບໍ່ MACD ຕັດຂຶ້ນມາງາມນີ້ ຂະໜາດກໍຂຶ້ນງາມ ດຽວຕອນນີ້ນີ້ແຮ່ງຊື້ມາເຕັມເນາະ ເພາະສະນັ້ນ ອໍເດີນີ້ຊື້ຕັ້ງແຕ່ພີ້ລະ 10 ວິຂຶ້ນໄປ ມາ ຊື້ຂຶ້ນໄປເລີຍ ຕາມແຮງຊື້ ແລ້ວກໍ MACD ຂຶ້ນໄປເລີຍ ຈັງຫວະນີ້ ຄວາມສ່ຽງຂອງມັນຕອນນີ້ຄືຢູ່ຊ່ວງໄຊເວ ແລ້ວກໍສະວິງເນາະ ຈົ່ງໄຊໄປນີ້ ໂອກາດທີ່ຈະປິດໄປໄຊນີ້ສູງເດ້ ມີໂອກາດປິດໄປໄຊສູງ ຂຶ້ນໄປ ສັງເກດໄປແຮງຊື້ກໍຄົງແບບວ່າ ຜັກດັນຂຶ້ນ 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 ໂອ້ຍ ນີ້ແຫຼະມັນຊ່ວງໄຊເວ ມັນອັນຕະລາຍຢູ່ເນາະ ອັນຕະລາຍ ໂອ້ ແມ່ ນີ້ແຫຼະ ການເທຣດໃນຈັງຫວະຊ່ວງໄຊເວ ມັນເລົ້າໃຈແບບນີ້ແຫຼະ ມາ ອັນນີ້ກໍຖືວ່າໂອກາດສູງ ສະວິງຂຶ້ນເປັນແບບນີ້ ປາດ ລະເສົາໄຟນີ້ ງາມໆ ແລ້ວ ໄດ້ຈັດໄປ ເມື່ອກີ້ເຮົາໄປ 80 ປາຍເນາະ 85 ຖືວ່າກຳໄລມາ ຕອນນີ້ 160 ປາຍເນາະ 165 ນີ້ ຖືວ່າຈັດໄປງາມໆ ເມື່ອກີ້ໄປ 85 ຈັງຫວະນີ້ພໍດີເຮົາຕາມການຂັດຂອງ MACD ແລ້ວກໍແຮງຊື້ ເຮົາສັງເກດແຮງຊື້ເນາະ ເຂົ້າມາຜັກດັນ ໂຈດຂຶ້ນໄປ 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 ເມື່ອກີ້ຂະໜາດມັນລົງມາແລ້ວເນາະ ລົງມາແລ້ວມັນຍັງຂຶ້ນໄປຕໍ່ໄດ້ນະ ແຕ່ວ່າຖ້າວ່າເຮົາຈະໃຊ້ສູດນີ້ ເຮົາກໍຕ້ອງໃຊ້ຕອນທີ່ວ່າມັນເປັນເທຣນງາມໆ ຈະດີກວ່າເດ້ ຕອນນີ້ມັນເຮັດແບບຕື່ນເຕັ້ນ ຕື່ນເຕັ້ນໜ້ອຍໜຶ່ງ ກໍຖືວ່າວິນໄປງາມໆ ໜຶ່ງອໍເດີ ອັນນີ້ກໍມາເບິ່ງເປັນກໍລະນີສຶກສາຊື່ໆ ເດ້ ບໍ່ຄວນເທຣດກໍໄດ້ຕະຫຼາດແບບນີ້ເນາະ ກໍຄວນເທຣດຕະຫຼາດງາມໆ ແຕ່ວ່າຖືວ່າໃຊ້ສູດ MACD ກໍຖືວ່າເຂົ້າຕະຫຼາດໄດ້ ອໍເດີທີ່ວ່າເຮົາໝັ້ນໃຈກໍເຂົ້າຕະຫຼາດໄດ້ຄືກັນ ສະນັ້ນເຮົາໃຊ້ສູດໃດກໍໄດ້ທີ່ວ່າສາມາດສ້າງກຳໄລໄດ້ເນາະ ແຕ່ບໍລິຫານທຶນໃຫ້ດີ ກຳໄລແລ້ວຢ່າລືມຖອນກັນເດີ ເພາະວ່າອອກແບບ all in ນະເບິດເດ້.